ບໍ່ ຢ່າໃຈອ່ອນ ເພາະວ່າມັນຝາກເງິນມາໃຫ້ແລ້ວ. ເດີ ມາເດີ ມາເດີ ກິນຕຳບັກຫຸ່ງ ກິນຕຳບັກຫຸ່ງ ຕອນປາແດກໃສ່ປູ. ໂອ້ ແຊບເນາະ ອັນນີ້ແກະບໍ່ໄດ້ເນາະ ແກງຂີ້ສົ້ມໜັງຂົມ ມີແຕ່ຂີ້ຂົມ ບໍ່ມີຂີ້ສົ້ມ. ແຊບຂະໜາດ ກິນຂອງລາວໆ. ດາລາກໍໄດ້ສອງຄົນ ດາລາສອງ ປັດເອື້ອຍກັບນ້ອງເລີຍ. ເມື່ອວານນີ້ຕົ້ນກໍຮຽງກັນ ທຳຕົ້ນບຸນ. ມາເດີ ກິນຜັດລີ້ນ ທຸກຄົນ ກິນຜັດລີ້ນນະຈ້ະ ຫອຍແຄງ ແຈ່ວ ລູກຄ້າ ລູກຄ້າກໍແກ້ເສື້ອກິນ. ເອີ ລູກຄ້າກໍເຮັດອຸດໆອັນລະ ຮ້ານກັນເອງ ນ້ອງກິນນຳກັນແມ່. ເອົາມາ ເອົາມາ ມາພີ່ ປ້າໃຫ້ກໍໄດ້ນະ. ໂອ້ ບໍ່ເຄີຍພັນກໍພັນສອງມື້ນີ້ ພັນນີ້ ມັນໃກ້ຊິເປັນເບົາ ມາເດີ ມາເດີ ນີ້ ອັນໂດ ເດີ ກິນເຂົ້າເຊົ້າ. ອາຫານມີຫຍັງ? ປົ່ນປາ ລວກຜັກ ປີ້ງກົ້ນ ກິນເຂົ້າກັບຫຍັງ ເຈນນິເຟີ? ກິນເຂົ້າລະ ມານັ່ງຢູ່ຕູບນ້ອຍ ກິນເຂົ້າຕູບນ້ອຍ. ໂອ້ ອັນນີ້ແຫຼະ ເຈມາແຕ່ດົນແລ້ວບໍ່ເນາະ? ນັ້ນລະ ຂ້ອຍກໍຄິດມາຂ້ອຍນັ້ນ ວັນນີ້ມາເຮືອນ ກໍຢາກໃຫ້ມັນເຫັນຫຼາຍອັນເນາະ. ເອົາໄປສົ່ງ ສົ່ງຄືນ ໝູ່ເຮັດວຽກຕັດຫຍິບນຳກັນ ດຽວສົ່ງເດີ. ຂອບໃຈເບິດທຸກຄົນເດີ. ມັນຈະຖ່າຍ ມັນເປັນຕາແຊບໄດ້ຍັງໄງອະ? ອັນນີ້ເຈົ້າຂອງບ້ານ ໄປໃສລະເຈົ້າຂອງບ້ານ? ໂອ້ ຢ່າຖ່າຍ ອັນນີ້ເຈົ້າຂອງບ້ານ. ແລ້ວເອົາອອກເນາະ. ເອົາ ຍົກ ຍົກ ເປະ ນ້ອງໂທມາ ຍົກບໍ່ ເອົານຳມັນ ແມ່ນ ແມ່ນລະຫັ້ນ ເອີ້ນມັນມານຳເລີຍນະ ກໍເຂົາຊິມານີ້ແຫຼະ ເດ້ເສີຍ ກິນນີ້ ພຸ້ນນະ ມັນອອກທັງຂີ້ທັງດາກ ລີ້ນອອກມາ ຄັບ ຫອຍແຊບ ຕຸ້ຍໆ ພຸ້ນນະ. ເອີຍ ນ້ອຍບໍ່ກິນຫອຍເນາະ ເອີ ມັນອົດໄດ້ເນາະ ກິນ ນະ ນະ ເອົາ ຊູມໃສ່ປາກແດ່ ແມ່ແກະທຳໄມ? ແກະ ແກະໃຫ້ມັນເຊົາຫາ ມັນໄດ້ກິນຫອຍ ແກະໃຫ້ເພັດສະຫຼາດເບິ່ງ ໄປເດ້ກໍກິນ ເອົາ ແຊບ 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 ອະຮ່ອຍດີ ອາຫານຕຸ້ຍ ໝາກໍພໍໝາ ຄືວ່າມາເບິດຄອບຄົວ ໝາກໍໄດ້ ກິນທັງຂີ້ທັງຕົດ ເຜັດ ເຜັດ ບໍ່ຈ້ຳແມ່ຄຸຍເອົາ ຄຸຍຕົ້ນບັກເຜັດຫັ້ນ ໄປຄຸຍ ໄປ ບັກບໍ່ຫວານຄຸຍ ຫອຍທຳມະຊາດ ອັນໜ້ອຍນີ້ບໍ່ງາມ ບໍ່ຄຸຍ ຕຸ້ຍດີ ຄັນປະໄວ້ມັນຢ້ານມັນຫຍັງເນາະ ອັນນີ້ໄດ້ກິນ ມັນບໍ່ເຜັດ ບໍ່ເຜັດ ຂອງບໍ່ເຜັດ ບໍ່ໄດ້ຕຳເທື່ອ ໄດ້ເອົາໃສ່ຊື່ໆ ມັນນຳເຜັດບໍ່ ບໍ່ເຜັດ ໂດຍ ໂອ້ຍ ເອົາແລ້ວ ແລ້ວ ໂດຍ ເຜັດກໍອົດເອົາເນາະ ກິນງົວດິບ ຕອນນັ້ນລູກຍັງອົດເອົາ ກິນນ້ຳໃສ່ກໍຫາຍເຜັດລະ ໂດຍ ອໍ ລູກ ກືນແລ້ວບໍ່? ລູກຍັງກິນຫຍັງ? ໄກ່ເຜົາ ໄຂ່ເຜົາ ໄຂ່ເຜົາ ໄຂ່ຫ່ານ ໄຂ່ໄດໂນເສົາ.